ຄລິບນີ້ຈະມາແຈກສູດຂະໜົມອຶ່ງສູດໃໝ່. ມີຄົນຖາມມາຫຼາຍໆວ່າ ບໍ່ໃສ່ຢີດຫວາ? ສູດນີ້ນາງກໍເລີຍຈະມາໃສ່ຢີດ ແຕ່ວ່າອອກມາໂພງຄືກັນ. ເລີ່ມຕົ້ນຈາກການກຽມນ້ຳ, ນາງຈະໃສ່ນ້ຳໄປ 125 ml, ນ້ຳຕານໜຶ່ງບ່ວງ ແລະ ຢີດໜຶ່ງບ່ວງ ແລ້ວກໍໃສ່ບ່ວງຫັ້ນຄົນ. ຫຼັງຈາກນັ້ນກໍປະຢີດໄວ້ 5 ນາທີ. ໃນລະຫວ່າງທີ່ຖ້າກໍຊິມາກຽມແປ້ງທີ່ຈະເອົາມາເຮັດຂະໜົມອຶ່ງກ່ອນ. ໃສ່ແປ້ງເຂົ້າຈີ່ສອງຖ້ວຍ ແລ້ວເອົາຢີດທີ່ເຮົາພັກໄວ້ມື້ກີ້ນີ້ມາໃສ່ເລີຍໆ, ເທລົງໄປບາດດຽວແບບນັ້ນເລີຍ ແລ້ວກໍໃຊ້ໄມ້ຄົນໆແປ້ງກັບນ້ຳໃຫ້ເຂົ້າກັນດີ. ຫຼັງຈາກນັ້ນນາງກໍຈະໃຊ້ມືໃຫ້ເຂົ້າໄປນວດກ່ອນ ແລ້ວນາງຈະເອົາໄຂ່ມາໃສ່ໜຶ່ງໜ່ວຍ ແລະ ໃຊ້ມືນວດແປ້ງກັບໄຂ່ໃຫ້ເຂົ້າກັນດີ ໃຫ້ເປັນກ້ອນແບບນີ້ເລີຍ. ແລ້ວເອົານ້ຳມັນມາໃສ່ໜຶ່ງບ່ວງ ແລ້ວກໍນວດໃຫ້ເຂົ້າກັນອີກເທື່ອໜຶ່ງ ແລ້ວປະແປ້ງໄວ້ 1 ຊົ່ວໂມງ. ຜ່ານໄປ 1 ຊົ່ວໂມງ ແປ້ງກໍຈະຟູໄຂ່ຂຶ້ນມາແບບນີ້. ໃຊ້ນິ້ວມືຈິ້ມລົງໄປໃຫ້ໄລ່ລົມອອກ ແລ້ວກໍມາກຽມແປ້ງສ່ວນທີສອງ. ໃສ່ແປ້ງເຂົ້າຈີ່ໜຶ່ງຖ້ວຍ, ໃສ່ຜົງຟູໜຶ່ງບ່ວງຊາ, ໃສ່ນ້ຳຕານສີ່ບ່ວງ ຫຼືວ່າໃສ່ຕາມໃຈມັກເລີຍ, ຜູ້ໃດມັກຫວານຕື່ມກໍສາມາດໃສ່ຕື່ມອີກໄດ້. ໃສ່ເກືອເຄິ່ງບ່ວງຊາ, ໃສ່ນົມງົວລົດຈືດປະມານ 75 ml ແລ້ວກໍຄົນທຸກຢ່າງໃຫ້ເຂົ້າກັນ. ຂ້ອຍຢາກໃສ່ນົມຫຼາຍເກີນໄປນະ ຢາກອອກເປັນສີແຫຼວໆໜ້ອຍໜຶ່ງ. ເພາະສະນັ້ນຢ່າຖອກນ້ຳຖອກນົມລົງໄປບາດດຽວ, ໃຫ້ຄ່ອຍໆຖອກລົງໄປ. ຫາກພໍດີແລ້ວກໍບໍ່ໃຫ້ຖອກຕື່ມ, ວ່າຂອງຂ້ອຍຫັ້ນລືມໂຕ. ຫຼັງຈາກທີ່ຄົນແປ້ງເຂົ້າກັນດີແລ້ວ ກໍເອົາມາໃສ່ແປ້ງສ່ວນທີໜຶ່ງ ແລ້ວກໍນວດແປ້ງສ່ວນທີໜຶ່ງ ແລະ ສ່ວນທີສອງໃຫ້ເຂົ້າກັນດີ. ນວດໄປຈົນແປ້ງນຽນດີເລີຍ. ຕອນເວລານວດໄປທຳອິດຫັ້ນ ແປ້ງຈະແຫຼວຂຶ້ນມາ ແລະ ບໍ່ຕ້ອງຕົກໃຈນະ, ເຮົາຈະນວດໄປຕື່ມ, ຈະອອກມານວດຢູ່ຂ້າງນອກແບບນີ້, ນວດໄປ ນວດໄປຈົນກວ່າແປ້ງຈະນຽນຂຶ້ນມາແບບນີ້ເລີຍ. ແປ້ງຈະບໍ່ຕິດມືແລ້ວ. ແລ້ວກໍນວດໄປຕື່ມເນາະ ຈົນກວ່າແປ້ງຈະບໍ່ຕິດມື. ໃຊ້ສອງມືນວດກັບໄປກັບມາແບບນີ້ເລີຍ. ຫຼັງຈາກທີ່ແປ້ງນຽນດີແລ້ວ ນາງກໍຈະເອົາແປ້ງຫັ້ນມາຕັດເຄິ່ງກ່ອນ ແລ້ວກໍແບ່ງແປ້ງເຄິ່ງໜຶ່ງຫັ້ນໄວ້ກ່ອນ. ແລ້ວແປ້ງສ່ວນນີ້ກໍລິ້ງໃຫ້ເປັນທ່ອນຍາວໆແບບນີ້ ແລ້ວກໍເອົາມາຕັດເປັນກ້ອນເປັນກ້ອນໄປ. ຕັດເປັນກ້ອນແລ້ວກໍເອົາມາມ້ວນເປັນມົນໆແບບນີ້ເລີຍ. ຫຼັງຈາກທີ່ໄດ້ກ້ອນມົນແບບນີ້ແລ້ວ ເອົາໄປທາບໃສ່ກັບງາ ແລ້ວກໍໃຊ້ມືຫັ້ນກົດໆງາກັບແປ້ງໃຫ້ເຂົ້າກັນດີ. ແລ້ວໃຊ້ໄມ້ລິ້ງໃຫ້ມາລິ້ງໃຫ້ແປລົງຈັກໜ່ອຍ. ຫຼັງຈາກນັ້ນກໍເອົາມາທອດໄດ້ເລີຍ. ໃຊ້ໄຟກາງຄ່ອນໄປທາງອ່ອນໃນການທອດ. ເວລາທອດກໍໃຫ້ໃຊ້ຈອງແນວນີ້ນະ ຕົບໆໆ ແປ້ງຫັ້ນຟູຂຶ້ນມາ. ສູດຂະໜົມອຶ່ງນີ້ໃສ່ຢີດ ແຕ່ວ່າຂະໜົມກໍຟູດີ. ຖ້າຜູ້ໃດມັກກໍສາມາດເອົາໄປເຮັດກິນໄດ້ເລີຍ. ແປ້ງຟູຂຶ້ນມາແບບນີ້ແລ້ວ ກັບທາງລຸ່ມຂຶ້ນມາທາງເທິງໃຫ້ເປັນສີເຫຼືອງອ່ອນ. ແປ້ງຫັ້ນເຫຼືອງເບິດທັງສອງດ້ານເລີຍ. ຄ່ອຍໆທອດໄປນະ, ແຕ່ວ່າຂະໜົມອຶ່ງຂອງຂ້ອຍນະ ມັນບໍ່ຕິດງາ. ຂ້ອຍກໍບໍ່ຮູ້ວິທີແກ້ຄືກັນ, ຜູ້ໃດຮູ້ບອກແດ່ເດີ. ທອດແລ້ວໆກໍຈະໄດ້ປະມານນີ້ເດີທຸກຄົນ. ຂະໜົມອຶ່ງຟູໆ. ມາຈີກເບິ່ງຂ້າງໃນກັນວ່າເປັນແນວໃດ. ໂຄ້ງຫຼືບໍ່ໂຄ້ງກໍໂຄ້ງຄືເກົ່າ, ຫວານກຳລັງພໍດີເລີຍ. ຖ້າຜູ້ໃດມັກສູດນີ້ສາມາດເອົາໄປເຮັດກິນເຮັດຂາຍໄດ້ເດີ. ແລະ ທ້າຍຄລິບນີ້ຂ້ອຍຈະມີຖົງແປ້ງ ແລະ ຢີດ ແລ້ວກໍຜົງຟູໃຫ້ທຸກຄົນໄດ້ເບິ່ງວ່າໃສ່ຊອງແບບໃດ. ແລະ ນີ້ກໍຄືຖົງແປ້ງ ແລະ ຢີດ ແລະ ຜົງຟູທີ່ຂ້ອຍໃຊ້. ລອງໄປຊອກຊື້ເບິ່ງເດີວ່າມີບໍ່ຢູ່ບ້ານເຮົາ. ຄລິບນີ້ລາແລ້ວ, ສະບາຍດີ.